ະບາຍດີປີໃໝ່ເດີ. ຄລິບມື້ໄປເຄົາດາວຍັງບໍ່ທັນໄດ້ລົງຊ້ຳເນາະ, ແຕ່ວ່າມາລົງຄລິບທີ່ຈະໄປທ່ຽວປີໃໝ່ກັນກ່ອນ. ມື້ນີ້ຈຸເຮົາກັບໝູ່ກໍຄືມີນັດວ່າຈະພາກັນໄປເບິ່ງໜັງຢູ່ພະປິ່ນເກົ້າເນາະ, ເຊິ່ງກໍຄືກົດບັດໄວ້ຕອນທຸ່ມເຄິ່ງ, ແຕ່ວ່າເລີກວຽກທຸ່ມໜຶ່ງ ບອກແຕ່ວ່າມັນສູ້ຊີວິດແຮງເນາະ, ນ້ຳກໍບໍ່ຕ້ອງອາບ ແຕ່ງແຕ່ໜ້າ, ໜ້າກໍແທບຈະບໍ່ໄດ້ແຕ່ງຊ້ຳ. ເລີກງານກໍຄືປ່ຽນຊຸດມາເລີຍ ເພາະວ່າຢ້ານໂລງເຂົາເປີດໜັງກ່ອນຫັ້ນນະ, ຢ້ານໄປແບບເບິ່ງບໍ່ທັນ. ແຕ່ກໍຄືເກົ່າຫັ້ນລະ ເພາະວ່າມາຮອດຕອນທຸ່ມ 40 ກວ່ານາທີເນາະ, ແຕ່ກໍຕ້ອງຟ້າວແລ່ນລະຕອນນີ້ ເພາະວ່າມັນສາຍເວລາໄປຫຼາຍແຮງ. ທີ່ຢາກມານັ້ນບໍ່ແມ່ນອີ່ຫຍັງໃດ, ຄ່າບັດມື້ນີ້ນະ ເຂົາເຈົ້າລົດລາຄາເນາະ, ເຫຼືອແຄ່ 26 ບາດເອງ, ມີແຕ່ຕອນ 6 ໂມງກັບຕອນທຸ່ມເຄິ່ງ. ມື້ນີ້ພາກັນມາເບິ່ງເລື່ອງດີວາລາວີ. ຂ້ອຍກໍບໍ່ຮູ້ຄືກັນວ່າມັນມີຈັກເລື່ອງ, ແຕ່ວ່າໝູ່ຈອງໄວ້ຫັ້ນນະ ກໍເລີຍໄປເບິ່ງເລື່ອງນີ້. ໄປຮອດຫຼັງໝູ່ມັນກໍເຂົ້າຍາກເຕີບແດ່, ອີກຢ່າງກໍຄືນັ່ງຢູ່ແຖວທີສອງຂອງທາງໜ້າເລີຍ. ຄົນນະບໍ່ຕ້ອງເວົ້າເຖິງດອກ, ບອກເລີຍວ່າຫຼາຍອີ່ຫຼີ. ເລື່ອງນີ້ກໍມ່ວນອີ່ຫຼີຫັ້ນແຫຼະເນາະ, ບອກເລີຍວ່າໃຫ້ 10 ເຕັມ 10 ພຸ້ນແຫຼະ. ຂະໜາດຍ່າງອອກມາຈາກໂລງໜັງແລ້ວ ຄິດເຫັນໜັງກໍຄືຫົວບັດນັ້ນເນາະ, ອອກມາກໍຄືຫົວຟູໝົດ ເພາະວ່ານອນໄປເບິ່ງໄປຫັ້ນນະ.